ກາບທັກທາຍສະບາຍດີເໝິດສູ່ຜູ້ສູ່ຄົນ ເຂົ້າສູ່ຊ່ອງອາເອື້ອຍ. ສຳລັບຕອນແລງວັນນີ້ ຂ້ອຍກະມາແຕ່ຮອນຄ່ຳເນາະ ແຕ່ວ່າຕອນນີ້ກະເວລາ 4 ໂມງແລງ ແລະ ເຮົາຊິມາເບິ່ງວ່າຜົນງານເຮົາຮອນຄ່ຳສຳລັບມື້ນີ້. ສ່ວນເຂົ້ານີ້ ບ່າວຫຍັບເພິ່ນຈັດການຮຽບຮ້ອຍ ມີແຕ່ເຮົາຊິເປີດເບິ່ງວ່າເຂົ້າຂອງເພິ່ນບູມນີ້ສຸກຫຼືບໍ່. ເຂົ້ານີ້ສຸກຮຽບຮ້ອຍ ເພາະວ່າບ່າວຫຍັບເພິ່ນຫຸງນີ້ແຕ່ 3 ໂມງ ມີແຕ່ເຮົາຊິປົງອອກເລີຍ. ຄ່ຳທີ່ເຮົາຮ່ອນຕັ້ງແຕ່ຕອນເຊົ້າຈົນຮອດຕອນແລງ. ຜົນງານສຳລັບວັນນີ້ກະໝົດແຕ່ເທົ່ານີ້ແຫຼະ. ຄຳທີ່ເຮົາຮ່ອນໄດ້ ເມັດໃຫຍ່ໆນີ້ບໍ່ມີພໍເມັດເລີຍນະ ມີແຕ່ເມັດນ້ອຍໆ. ຖ້າວ່າເຮົາບໍ່ເອົານີ້ ເຮົາບໍ່ໄດ້ຄຳ. ຊິໄດ້ຢູ່ບໍ່ລີໜຶ່ງ ຄຳອາເອື້ອຍຮ່ອນວັນນີ້? ບໍ່ຮູ້ຄືກັນ. ຢ້ານວ່າບໍ່ໄດ້ລີໜຶ່ງຊ້ຳ ເພາະວ່າຄຳເມັດນ້ອຍໆ ບາງໆ. ຄັນໄດ້ລີໜຶ່ງກະ ຖ້າວ່າຄິດໄລ່ເປັນເງິນນີ້ 100,000 ກີບເນາະ. ຖ້າວ່າບໍ່ໄດ້ລີໜຶ່ງກະຖືວ່າບໍ່ໄດ້ ເພາະວ່າລາຄາຄຳຊ່ວງນີ້ຢູ່ບ້ານເຮົານີ້ ລີໜຶ່ງຕໍ່ 100,000. ຖ້າວ່າມື້ລະລີເຮົາໄດ້ກະໂອເຄຢູ່ ຫາໄດ້ມື້ລະແສນ ມື້ລະແສນກະພໍໃຈເນາະ. ມື້ລະແສນກະແບບແສນ ແຕ່ວ່າບາງຄົນນີ້ເຂົາໄດ້ຫຼາຍກວ່ານີ້ ບາງທີກະສອງສາມລີເນາະ ເຂົາໄດ້ ອີງຕາມບຸນຕາມໂຊກຫັ້ນແຫຼະ. ເຮົາເລີກແຕ່ຮ່ອນຄຳນີ້ ເຮົາຕ້ອງມາອາບນ້ຳ ເພາະວ່າຕົນໂຕຂອງເຮົາກະເປື້ອນ. ອາບນ້ຳທີ່ໃສໆ ສ່ວນນ້ຳຕົວນັ້ນມັນຂຸ່ນ ແລະ ເອົາກະບັງມາຕັກນ້ຳ ເພື່ອມາເຮັດອາຫານການກິນ. ບ່າວຫຍັບກັບບ່າວຍູບນີ້ເລີ່ມກາງຜາບັດ ບ່ອນທີ່ເຮົາຈະພັກຈະນອນ ຢ້ານວ່າຝົນຕົກ ເຮົາກາງໄວ້ກ່ອນ. ລຽບຮ້ອຍເນາະ ບ່າວຫຍັບກັບບ່າວຍູບກາງຜ້າບັດໄວ້ ປ້ອງກັນ ຖ້າວ່າຝົນບໍ່ຕົກກໍດີ ຢາກໃຫ້ຝົນບໍ່ໃຫ້ຕົກຊະ ຊ່ວງເຮົາໄປນອນແບບນີ້. ຜົນງານບ່າວຍູບກັບນ້ອງແຍກໄປຫວ່ານແຫ ເຂົາໄດ້ປາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 12 ໂຕ 13 ກັບປາຫຼາດ. ເຮົາເອົາຂີ້ປາອອກ. ເຮົາປາດໄສ້ປານີ້ລຽບຮ້ອຍເນາະ ມີແຕ່ເຮົາຊິເອົາໄປລ້າງ ໄປລ້າງນ້ຳໃສ ສ່ວນນ້ຳຕົວນັ້ນນີ້ຂຸ່ນ ເຮົາບໍ່ລ້າງ. ເຮົາລ້າງປາລຽບຮ້ອຍ. ບັນຍາກາດນີ້ເລີ່ມມືດແລ້ວ. ນ້ອງແຍກກັບບ່າວຍູບ ບ່າວຫຍັບນີ້ອອກໄປຫາກິນ ເຮົານີ້ນັ່ງຄົນດຽວໃນແຄມ. ຕອນນີ້ບ່າວຫຍັບກະມາແຕ່ຫາກິນ ສ່ວນນ້ອງແຍກກັບບ່າວຍູບນີ້ຍັງໄປເຍືອງກົບຂຽດ ແລ້ວເຮົາຊິມາເຮັດອາຫານ. ວ່າຍັງບໍ່ທັນກິນເຂົ້າ. ສຳລັບທີ່ເຮົາຈະເຮັດອາຫານນີ້ສ່ຳນີ້ເນາະ ປາລາດໂຕໜຶ່ງ ສ່ວນທີ່ເຫຼືອນີ້ເຮົາຊິຕາກແຫ້ງເອົາເມືອບ້ານ ເອົາເມືອ. ໂອ້ ຕົ້ມນ້ຳໃຫ້ມັນບົກລົງສ່ຳພໍດີ ແລ້ວຈຶ່ງໃສ່ຜັກກູດລົງ. ຜັກກູດນີ້ເຮົາໃສ່ເບື້ອງເທິງ ເພາະວ່າຜັກກູດນີ້ເຮົາຕົ້ມບໍ່ດົນ. ບ່າວຍຸບກັບນ້ອງແຍກກໍມາແລ້ວ. ແສງໂຄມ. ໃບຂີ້ຫູດ. ຕອນນີ້ພວກເຮົາກໍໄດ້ມານັ່ງຮ່ວມພາເນາະ ກິນເຂົ້າຕອນກາງຄືນ ເພາະວ່າພວກບ່າວຍຸບ ແລະ ນ້ອງແຍກ ບ່າວຍັບ ເຂົາອອກຫາກິນ. ເອົາ ມາ ມາ ພີ່ນ້ອງ ມາກິນເຂົ້າແລງນຳກັນ. ເອົາ ມາ ມາ ກິນເຂົ້ານຳກັນ ກິນເຂົ້າຕອນກາງຄືນ. ມັນຈະໄດ້ປະມານ 8-9 ໂມງນີ້ແຫຼະ ປະມານນັ້ນ. ກິນເຂົ້ານຳກັນ ມາ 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 ທຸກຄົນ ມາແຊບນຳກັນ. ເຂົ້າເຈົ້າ ກິນກັບຕົ້ມປາ ໃສ່ຜັກກູດ. ຫຼາດນີ້ກະຄ້າຍຄືອັນນັ້ນ ເນື້ອອຽນ. ເຈົ້າຕີກາງຕະດົນ ແມ່ນບາງທີຍຸງ ດອງ ແຮງມັນຍຸງ ແຮງເນື້ອຫາຜັກ ຖ່າຍເອົາຕະດົນ ເດັກໆ ແບບ ເຮົາກຽມບ່ອນນອນບ່ອນຢູ່ກໍແລ້ວເນາະ ສ່ວນບ່າວຍູບກັບນ້ອງແຍກນີ້ນອນຢູ່ນອກ ຂ້ອຍກັບບ່າວຫຍັບນີ້ໃນເຕັນ ເພາະວ່າເຕັນນີ້ມີແຕ່ອັນດຽວ. ຕອນນີ້ພວກເຮົາກະເຂົ້າໄປໃນເຕັນແລ້ວ ມີແຕ່ຊິກຽມຫຼັບກຽມນອນ. ສ່ວນບ່າວຍູບກັບນ້ອງແຍກກະນອນຢູ່ນອກ ເຂົາເຈົ້າມີຜ້າຫົ່ມສອງຜືນ ສ່ວນເຮົານີ້ຜືນໜຶ່ງຢູ່ໃນເຕັນ. ໂອເຄ ມີແຕ່ຊິປິດໄຟແລ້ວກະນອນເລີຍ.